ນີ້ກໍເຮືອນເຈົ້າເຫລອນາງນີ້? ເຮືອນມູນ. ເຮືອນມູນ. ໂດຍ. ສະແດງວ່າເຈົ້າກໍບໍ່ໄດ້ມີເຮືອນ. ໂດຍ. ນ້ຳສ້າງກັບຫ້ອງນ້ຳແຫຼະເນາະ. ແຕ່ວ່າສຳຄັນໄດ໋ພີ່ນ້ອງໂຕນີ້ ເພາະວ່າຄູ່ມື້ນີ້ມັນແປນເບິດແລ້ວພີ່ນ້ອງເນາະ ຊິແລ່ນເຂົ້າປ່າເຂົ້າດອນຍາກ ແລ້ວພໍຍາມຟ້າຍາມຝົນມາກໍ ໂອ້ຍ ລຳບາກ. ມີບໍ່ນັ້ນສະບາຍ. ຢາກໄດ້ຢູ່ບໍ່? ຢາກໄດ້ຢູ່. ຊິພາອ້າຍໄຫ້ແລ້ວບາດ ອ້າຍແຮ່ງຄົນຂີ້ມໍຊ່ຳອ້າຍກໍໄດ້. ເຮັດຈັ່ງໃດຊັ້ນເນາະ ຕັ້ງໃຈຫັ້ນແຫຼະນ້ອງເອີຍ. ຕັ້ງໃຈເອົາ ໄປໂຮງຮ່ຳໂຮງຮຽນກະແມ່ແຫຼະເປັນຜູ້ສົ່ງຜູ້ດຽວບັດເນາະ. ຢູ່ຫ້ອງ ປໍໃດເກາະ? ມໍ 2. ປໍ 2. ມໍ 2. ມໍ 2. ແຕ່ກ່ອນຍັງວ່າເນາະ ມີພໍ່ຫາເງິນຫາຄຳແມ່ນບໍ່ເນາະ? ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ໃຫ້ລ່ຳໃຫ້ລວຍເດີ ເດີນທາງໄປໃສກໍໃຫ້ປອດໄພເດີ. ໂດຍເນາະ ສາທຸ. ມາພີ່ນ້ອງເນາະ ມາລີ້ຢູ່ຂ້າງເລົ້ານີ້ແຫຼະພີ່ນ້ອງເອີຍ ວ່າແດດແທ້ແດດວ່າເນາະ. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ຕອນນີ້ກະຢູ່ບ້ານດົງໝາກຢາງພີ່ນ້ອງເນາະ ແວະວຽນເຂົ້າມາຫາທາງນ້ອງຕຸ່ນພີ່ນ້ອງເນາະ. ເມື່ອວານນີ້ກະວ່າຊິເຂົ້າມາຊ່ວງແລງ ກັບບ່າວລີ ກັບບ່າວແສນ ບ່າວຈິດ ແລ້ວກະພໍດີມັນຄ່ຳກ່ອນ ກໍເລີຍບໍ່ໄດ້ເຂົ້າມາ ກໍເລີຍເອົາເປັນມື້ນີ້ພີ່ນ້ອງເອີຍ. ແທ້ຈິງບ່າວຕ້າມາລອບໜຶ່ງແລ້ວພີ່ນ້ອງເນາະ ມາແລ້ວຖາມແລ້ວວ່າບ່າວແກ້ວຍັງພາໄປບຸນວ່າຊັ້ນ ແຕ່ພໍດີບ່າວຕ້າກັບອອກໄປ ອັນພໍ້ບ່າວແກ້ວກັບນ້ອງເພິ່ນຂີ່ລົດສວນເຂົ້າມາເນາະ. ກໍພໍດີແຫຼະພີ່ນ້ອງເອີຍ ກໍຊິເຂົ້າໄປຖາມຂ່າວໆເບິ່ງກ່ອນເນາະ ເລື່ອງລາວຊີວິດຂອງເພິ່ນເປັນຈັ່ງໃດ. ບ່າວຕ້າກໍເຫັນແຕ່ໃນຄລິບບ່າວລີຫັ້ນແຫຼະ ແລ້ວກໍໃນຖາມທາງບ່າວໄລເພິ່ນວ່າ ພໍ່ນ້ອງເພິ່ນເສຍແລ້ວວ່າຊັ້ນເນາະ ປີທີ່ແລ້ວນີ້ ນ້ອງເພິ່ນເປັນກຳພ້າພໍ່ເດ້ວ່າຊັ້ນ. ແຕ່ວ່າປີກ່ອນໆກໍທາງບ່າວຍາວລາວບໍເນາະ ຄືວ່າເຄີຍຊື້ລົດຖີບລົດຫຍັງມາມອບໃຫ້ຢູ່ ທາງນ້ອງເພິ່ນນີ້ພີ່ນ້ອງເນາະ. ໄປະ ດຽວເລື່ອງລາວເປັນຈັ່ງໃດ ດຽວເຂົ້າໄປຖາມຂ່າວໆເບິ່ງກ່ອນພີ່ນ້ອງເນາະ ວ່ານ້ອງເພິ່ນທຸກຍາກບໍ່ໄດ້ຂັດສົນອີ່ຫຍັງແດ່ພີ່ນ້ອງເອີຍ. ໄປະຊະພີ່ນ້ອງເນາະ. ໂອ້ເນາະ ເຮືອນຫຼັງນີ້ເຮືອນນ້ອງເພິ່ນ ບ່າວຕ້າຄິດວ່າຫຼັງນັ້ນ ກາຍເຂົ້າມາລອບແລກນັ້ນ ຖາມຢູ່ຫັ້ນໄດ໋ພີ່ນ້ອງເນາະ. ແຕ່ວ່ານ້າສາວເພິ່ນບໍ່ຈັກຊະ ນັ່ງຢູ່ຕາລ່າງພ້ອມຫາ. ໂທ້ເນາະ ເອົາ ສະບາຍດີບ່າວແກ້ວ. ໂທ້ ຮ້ອນໆ ຮ້ອນເນາະ. ເປັນຈັ່ງໃດ ບຸນບັ້ງໄຟບໍ່ນະ? ແມ່ນລະ. ໄປບໍ່ວັດມະຫາໂຊກວານນີ້? ໄປແຕ່ຄືນນີ້ ບໍ່ໄດ້ໄປ ກາງເວັນບໍ່ໄດ້ໄປ. ເຂົາເຈົ້າວ່າ ໂອ້ ມີບັ້ງໄຟແສນຫຼາຍບັ້ງຢູ່ເດ້ ເມື່ອວານນີ້ບໍ? ວັດມະຫາໂຊກ ບັ້ງໄຟແສນ ບັ້ງໄຟລ້ານ ບັ້ງໄຟລ້ານ ຈາກທີ່ໄດ້ຍິນແມ່ຄ້າໃນຕະຫຼາດເວົ້າ ຄືວ່າມີຫົກບັ້ງ ຖ້າຈຳມາບໍ່ຜິດເດ້. ແຕ່ບ່າວໄລແຫຼະໄປ. ຄາວຽກ ແຕ່ວ່າອັນນີ້ບຸນມີບັ້ງໄຟໃຫຍ່ບໍ່? ມີເມືອບໍ່ແລງ ເມືອແວະເບິ່ງນີ້ ກໍບໍ່ຮູ້. ບໍ່ໄດ້ທັນ ເພິ່ນຍັງບໍ່ທັນຈູດຊ້ຳຈະມາ. ຍັງ ຍັງບໍ່ຄ່ຳເນາະ. ໂດຍ. ໄປໆຊະເນາະ ມາໆ ນັ່ງຊະເມື່ອຍກ່ອນ. ເອົາເນາະ ສະບາຍດີ. ໂອ້ ສະບາຍດີລະ. ເນາະ ນ້ຳເຢັນ. ໂອ້ ເຮືອນຫຼັງນີ້ພີ້ເນາະ ສະເພາະອ້າຍໂລດໄປຖ້າຢູ່ພຸ້ນ. ໃຜສະນັ່ງຢູ່ນີ້ ເປັນສອງແມ່ລູກ. ນ້າສາວເຈົ້າບໍ່? ແມ່. ແມ່ເຈົ້າບໍ່ນະ? ມາຫາຮອດເຮືອນ ບໍ່ໄດ້ຈັກຫຍັງອັນນີ້. ໂອ້ຍເນາະ ແທ້ຈິງຖາມແມ່ແລ້ວຊັ້ນ ມື້ເຊົ້ານີ້ ນ້ອງຕຸ່ນຍັງໄປບຸນກັບບ່າວແກ້ວຢູ່. ບັດໄປຖາມສາວຈ້ອຍ ໂອ້ຍ ເພິ່ນເປັນນັກຮຽນ ເພິ່ນໄປຟ້ອນໄດ໋ວ່າຊັ້ນ. ໂອ້ ເພິ່ນໄປຟ້ອນແລ້ວກະຢ່າກ່ອນແລ້ວຊັ້ນວ່າເນາະ. ຢ້ານວ່ານ້ອງເພິ່ນຍາກວຽກ. ບ່າວແກ້ວ ເຈົ້າພ້າວຢູ່ບໍ່ ຂາມາທາງກ້ອງນີ້? ບໍ່. ເບິ່ງ ຕັ້ງກ່ອນເນາະ. ໂດຍ. ເນາະ ໄດ້ຂາໄມ້ຕັ້ງກ້ອງບ່າວແກ້ວແລ້ວບັດ. ໃຜແດ່ ຄັນໄປພຸ້ນກໍລັກຂອງເຂົາ ບ່າວຫວຽດ ບ່າວແສດ. ໂອ້ ເນາະ ເອີຍ ເບິ່ງຫາໂມງມັນກ່ອນພີ່ນ້ອງເນາະ. ຫຍັບມາໃກ້ໆນ້ອງເພິ່ນດີກວ່າ ເຈົ້າກໍໄດ້ເນາະ ລົດມຸມກ້ອງບໍ່ຮອດນະ ວ່າດອກເອີຍ. ຈັ່ງໃດ ເຄີຍເຫັນອ້າຍຢູ່ບໍ່? ບໍ່ເຄີຍຈັບ. ໂອ້ຍເນາະ ບໍ່ຕ້າເຄີຍເຫັນຢູ່ພີ່ນ້ອງ ເພາະວ່າເຄີຍເບິ່ງໃນຊ່ອງບ່າວຍາວລາວ ຄືວ່າຊື້ລົດຖີບລົດຫຍັງມອບໃຫ້ເຈົ້ານີ້ແຫຼະເນາະ. ເພແລ້ວບໍ່? ຍັງຢູ່. ຍັງຂີ່ໄປໂຮງຮຽນໄດ້ຢູ່ບໍ່? ຂີ່ໂຮງຮຽນ. ເພາະວ່າຊ່ວງໜຶ່ງນັ້ນ ພໍ່ເຈົ້າເສຍເດ້ເນາະ. ເພິ່ນເປັນຫຍັງກໍລະ? ພໍ່ຕາກໍໄດ້ເບິ່ງຄ່າວໆຢູ່ດອກພີ່ນ້ອງເນາະ. ໄດ້ເບິ່ງຄ່າວໆຊື່ ແລ້ວກໍບໍ່ໄດ້ຮູ້ຈັກວ່າມັນກົກປາຍສາເຫດເປັນແນວໃດຊີ້ນະເນາະ. ກໍຈົນເຫັນໃນຊ່ອງບ່າວແກ້ວນີ້ແຫຼະ ມາຖ່າຍອີກ ແລ້ວກໍບ່າວລີເມື່ອວານນີ້ ວ່າຊິເຂົ້າມາເມື່ອວານນີ້ ບັດຄ່ຳກໍເລີຍ ຢ່າແລ້ວ ມື້ອື່ນເຂົ້າໄປວ່າ. ບໍ່ໄດ້ຟ້ອນນຳໝູ່ບໍ່ຊັ້ນ? ເຫັນວ່າເປັນນັກຮຽນຟ້ອນນຳໝູ່. ເພິ່ນບ້ານເນາະ ເພິ່ນເອົາແຕ່ບ້ານເພິ່ນ. ເພິ່ນເອົາແຕ່ບ້ານເພິ່ນບໍ່? ບໍ່ເຫັນເຂົາຟ້ອນ. ບໍ່ໄດ້ມີຄົນຟ້ອນ. ຊ່ວງເຮົາໄປຊິລົງ 3-4 ໂມງ. ແຕ່ວ່າ ເຈົ້າວ່າຝົນຊິຕົກໃຫ້ເພິ່ນຫຼີຈັກມື້ນີ້ ມື້ນີ້ມັນຄຶ້ມແດ່ເດ້ ມື້ນີ້ນະ ຄຶ້ມໆ ຄຶ້ມລົມຕົກແດ່. ໂອ້ຍ ຮ້ອນກໍເນາະ. ໃຊ່ໆ ເຈົ້າຢູ່ກັບແມ່ນບໍ່ດຽວນີ້? ມີເອື້ອຍມີອ້າຍຈັກຄົນ? ນ້ອງຈັກຄົນ? ນ້ອງສາມຄົນ. ເຈົ້າເປັນເອື້ອຍກົກ? ອາຍຸຈັກປີລະ? 13. 13 ປີ. ນ້ອງຕຸນເດ້ເນາະ? ໂດຍ. ນ້ອງຕຸນ ອາຍຸ 13 ປີ ພີ່ນ້ອງເອີຍ. ບ້ານດົງໝາກຢາງ ບ້ານດຽວກັບບ້ານສາວຈ່ອຍລາວນີ້ແຫຼະເນາະ. ນ້ອງນ້ອຍຢູ່ວ່າດົງໝາກຢາງໃຊ່ອີກ ວ່າຊັ້ນ. ຫ້ວຍ ດົງໝາກຢາງກໍມີໄດ໋ ທາງບ້ານດົງນ້ອຍພຸ້ນກໍມີໄດ໋ ດົງໝາກຢາງ. ກະຄືເວົ້າຫັ້ນແຫຼະ ຊ່ວງນີ້ທາງບ່າວແກ້ວເພິ່ນຊິສານຕໍ່ ເຮັດຫຍັງຕໍ່ຊະບ່າວແກ້ວ? ຊິເຮັດຫຍັງຕໍ່? ຟັງເບິ່ງກ່ອນ. ຟັງເບິ່ງກ່ອນເນາະ ຖາມກ່ອນໄດ໋ພີ່ນ້ອງເນາະ. ຈັກໜ້ອຍຢ້ານວ່າແບບຊິເຮັດນັ້ນເຮັດນີ້ ພໍຊິໄດ້ເວົ້າໄດ້ຖາມຊີ້ດອກ. ເພາະວ່ານີ້ກໍເຮືອນເຈົ້າແລ້ວນາງນີ້? ເຮືອນມູນ. ເຮືອນມູນ. ໂດຍ. ສະແດງວ່າເຈົ້າກໍບໍ່ໄດ້ມີເຮືອນ. ໂດຍ. ເຮືອນມູນ ມູນນີ້ມູນທັງແມ່ ຫຼືມູນທັງພໍ່? ພໍ່. ໂອ້ ມູນທັງພໍ່. ແມ່ນີ້ມາຢູ່ນຳພໍ່? ມູນພໍ່ເຖົ້າ. ໂອ້ ມູນພໍ່ເຖົ້າ. ໂດຍ. ຕ້ອງເປັນທາງແມ່. ອໍ ພໍ່ເຖົ້າເນາະ ສະແດງວ່າພໍ່ຂອງແມ່ ແມ່ນບໍ່? ເດີ່ນເຈົ້າເບິດຕິແຖວນີ້ແມ່ນບໍ່? ໂດຍ. ແຕ່ວ່າ ໂອ້ຍ ປຸກເຮືອນປຸກຊານເປັນຂອງຕົວເອງກໍງ່າຍ ງ່າຍບ່ອນໃດ ງ່າຍບ່ອນບໍ່ໄດ້ຊື້ ພີ່ນ້ອງເອີຍ. ຫ້ອງນ້ຳກັບນ້ຳໃຊ້ບໍ່? ໂດຍ. ໃຊ້ນ້ຳໃຊ້. ໂອ້ ຂໍນຳເພິ່ນນະ. ອັນນັ້ນ ໂອ້ ນ້ຳສ້າງບໍ່ໄດ້ມີ? ບໍ່. ໄຟຟ້າເດ້ ມີບໍ່? ມີຢູ່ໄຟຟ້າ. ໂອ້ ຫ້ອງນ້ຳ ນ້ຳສ້າງກັບຫ້ອງນ້ຳແຫຼະເນາະ. ແຕ່ວ່າສຳຄັນໄດ໋ພີ່ນ້ອງໂຕນີ້ ເພາະວ່າຄູ່ມື້ນີ້ມັນແປນເບິດແລ້ວພີ່ນ້ອງເນາະ ຊິແລ່ນເຂົ້າປ່າເຂົ້າດອນຍາກ ແລ້ວພໍຍາມຟ້າຍາມຝົນມາກໍ ໂອ້ຍ ລຳບາກ. ມີບໍ່ນັ້ນສະບາຍ. ຢາກໄດ້ຢູ່ບໍ່? ຢາກໄດ້ຢູ່. ເອົາເນາະ ກໍໃຫ້ຄວາມຝັນນ້ອງເພິ່ນເປັນຈິງໄວໆຊັ້ນພີ່ນ້ອງເອີຍ. ກໍຄືວ່າແຫຼະ ເຂົ້າມາຫຼາຍໆຄົນພີ່ນ້ອງເນາະ ບໍ່ໜຶ່ງກັບຜູ້ໜຶ່ງພຸ້ນ ນ້ອງນິວມາເພີ່ມແລ້ວ. ກີ້ວ່າຜູ້ບ່າວທາງໃດເນາະ? ໂອ້ ເອົາ ສະບາຍດີ. ລ້າງແລ້ວບໍ່ ລົດໃໝ່ນະ? ຜູ້ໃດມາກໍມີແຕ່ຖາມວ່າລ້າງເນາະນິວ. ລົດໃໝ່ເນາະ. ເພິ່ນລ້າງແລ້ວວານນີ້ ກໍເວົ້າຍາວເບິ່ງນີ້. ຍັງບໍ່ຊະ? ເປັນວຽກມື້ໃດອີກລະ? ມື້ອື່ນນະ. ມື້ໜ້າຈອບໄຟສາຍຊິງ ມື້ນີ້. ໂທ້ ໂຫດແຮງອັນນີ້ ສາຍຊິງ ມີແຕ່ ໂຢ ມັນ ຍ້ອນຍົກສອງລໍ້ສູ່ຝັນ. ມັນແພງໄດ໋ ນ້ຳມັນກະ ສອງລໍ້ເບິດແຫຼະ. ບໍ່ ສ່ຳໄປເປັນແກ້ງຊິກະມ່ວນຢູ່ເນາະ ຂີ່ລົດຈັກກັນເນາະ ມັນ ຂີ່ແນວນີ້ຢູ່ເນາະ. ຂີ່ກໍຈະວ່າຂີ່ໃຜຂີ່ມັນນະ ໄຄແດ່ຈັກໜ້ອຍຢູ່. ຊ້ອນກັນເລີຍເນາະ ຊ້ອນກັນມັນຢາກອືດ ເມື່ອຍ ເມື່ອຍແຫຼະ ອືດພ້ອມ. ມາແຕ່ເຮືອນນ້ອງນ້ອຍແລ້ວບໍ່? ຍັງຢູ່. ໄປ ໄປບໍ່? ໄປແຫຼະ ນ້ອງນິວຖ້າກິນ ນ້ອງພັດໄຊຖ້າກິນນ້ຳ ກິນຄໍແຫ້ງຄໍໂພງແຫຼະ. ໄປ ຄໍແຫ້ງຂາຍເລີຍ. ບໍ່ ກຳລັງຊິອອກໄປ ວ່າພໍດີເຫັນບ່າວແກ້ວຈິ້ວມາເລີຍ ກັບເຂົ້າມາໃໝ່ວ່າ. ເປັນຈັ່ງໃດຊະ ໄປຫຼິ້ນບຸນມ່ວນບໍ່ນາງ? ໄປມາແລ້ວ. ໄປແລ້ວເດ້. ມ່ວນຢູ່. ໜ້າເສຍທີຢ່າງດຽວ ແດດ. ແກ້ວພາຫຼິ້ນຫຍັງແດ່ບໍ່ແກ້ວ? ບໍລິສັດປຸງ. ໂອ້ ເພິ່ນສັ່ນປຸ້ງແມ່ນເດ້ນັ້ນນະ. ເພິ່ນຫຼັບຕາຊັດກິນໄດ້ເດ້ບໍ່ແກ້ວນະ. ບໍ່ ຮະ? ເຫັນແລ້ວ ເດົາຊື່ນະ. ເວົ້າຫຍອກກັນດອກພີ່ນ້ອງເນາະ ເວົ້າຫຍອກເວົ້າຫົວກັນ. ອີ່ຫຼີກໍຈັກວ່າຊິມາຢູ່ຈັກມື້ນີ້ກໍໄດ້. ຄືໄດ້ຍິນອ້າຍລາວເວົ້າຢູ່ດອກ. ກິນເຂົ້າແລ້ວ? ກິນແລ້ວ. ເອີ ກິນແລ້ວ. ເອີ ກໍດຽວບໍ່ທັນກິນນະ ອ້າຍກໍຢາກຢູ່ຊິດອກ. ມີຫຍັງຫາມາສູ່ກັນກິນແລ້ວເຮີ້ຍ. ຫາກິນເອົາບຸນເນາະ. ບໍ່ແລ້ວເຮັດໄຮ່ເຮັດນາຢູ່ບໍ່ເຈົ້າກັນເນາະ? ເອີ ເຮັດຢູ່. ໃຜລະພາເຮັດ? ວ່າພໍ່ກໍແມ່. ເອີ ເອົາ ແມ່ເຈົ້າໄຖນາຫຍັງໄດ້ບໍ່? ນ້າບ່າວ. ໂອ້ ນ້າບ່າວເປັນຄົນໄຖ. ໂດຍ. ເຮັດນຳພີ່ນຳນ້ອງ. ເອີ ເອົາແລ້ວ ເຮົາກໍເອົາເຫື່ອເອົາແຮງແຫຼະຊ່ອຍເນາະ. ເອີ ໝານຢູ່ບໍ່ປີນີ້ໄດ້ເກາະ? ໄດ້ 50. ໄດ້ 50. ເດືອນໄດ້ 50 ສອບ ກໍສະແດງວ່າກໍກຸ້ມຢູ່ເນາະ ກຸ້ມຢູ່ເລື່ອງເຂົ້ານີ້ ແຕ່ວ່າ ແບ່ງກັນ. ໂອ້ ເບິດຄູ່ຄົນແມ່ນບໍ່ 50 ສອບນະ? ໂອ້ ກໍດຽວວ່າ ກໍດຽວຜູ້ດຽວ 50 ສອບນະ ກຸ້ມເດ້. 50 ສອບແບ່ງກັນນີ້ບໍ່ກຸ້ມແທ້ຊັ້ນ. ລົດໄຖນີ້ກໍຈັ່ງໃດຍັງຕິດໄດ້ຢູ່ບໍ່ນ້ອງ? ຄືວ່າຄືປຶງແທ້ ບໍ່ຊົງແທ້. ບໍ່. ເອົາຄັນໃດຈະເຮັດໄຮ່ເຮັດນາ? ຄັນ. ເອົາ ໂອ້ ບໍ່ແລ້ວກໍຈຸ້ມເຈ້ຍເດີ່ນນີ້ນະ ແມ່ນເຮືອນພີ່ນ້ອງເພິ່ນເບິດນະເນາະ. ນີ້ກໍພີ່ນ້ອງ ພີ່ນ້ອງ ພີ່ນ້ອງ ກໍເລີຍແບບ ຕົວໃດພໍອາໄສກັນໄດ້ກໍອາໄສກັນກ່ອນ ພີ່ນ້ອງເນາະ. ຕົວໃດພໍອັນເພິ່ງພາອາໄສກັນໄດ້ກໍເພິ່ງພາອາໄສກັນໄປ. ແທ້ຈິງອ້າຍມາ ອ້າຍຖາມແມ່ເຈົ້າໃດ ແຕ່ອ້າຍບໍ່ຈັກຊື່ໆ. ເອີ ຄິດວ່າເຮືອນຫຼັງນັ້ນເນາະ. ນ້ອງຕູນໄປໃສວ່າຊັ້ນ ເພິ່ນວ່າໄປບຸນວ່າຊັ້ນ. ຄິດບັດໄປຖາມເຈົ້າ ໄປຟ້ອນວ່າ ເອີ ບໍ່ແລກແລ້ວວ່າ ພໍດີແດດອ່ອນວ່າ. ເຫັນໄດ ບ່າວນິວເຫັນຢູ່ບໍ່? ເອີ ເຫັນຢູ່. ເອີ ໜ້າຂີ້ຮ້າຍ. ໂອ້ ຂອງຄົນແຮ່ງຂີ້ຮ້າຍເນາະ. ເອີ ຄົນຂີ້ຮ້າຍຢູ່ແລ້ວ ບາດລົດເຂົ້າທ່າແລ້ວບາດ ໃຄແນ່. ຄືລູກຊາຍຂ້ອຍເລີຍອະ. ໃສ? ມາຈາກບໍ່? ມັນຄືກັບໝາ. ນ້ອງຄົນທີ່ແມ່ນບໍ່? ຢາກ ເອີ ຕຸ້ຍນີ້ງາມເດ້ໝາ. ມັນເປັນກະໂຕຍາວຂາສັ້ນ. ໂອ້ ໝານເດ້ ໝານຢູ່ບໍ່ນາງ? ມັນບໍ່ເຄີຍນອນນາ. ຮະ ບໍ່ເຄີຍນອນນາ. ໂດຍ. ໝາມັນເຄີຍຖືກແຫ້ວໝານີ້ນະ. ຮອຍຫັ້ນນຳປາກ. ເຂົາເຈົ້າມັກ ກັດກັນ ກັດກັນ ມັນຕີກັນ ຄົບກັນ. ກໍຂໍອະນຸຍາດນຳ ບັດຍາມຖ່າຍໜັກຖ່າຍເບົາຢູ່ໃສນ້ອງ? ບາງທີກໍໄປເຮືອນນ້າສາວ. ເອີ ແຕ່ວ່າມັນຄັບຂັນອີ່ຫຼີກໍແລ່ນເຂົ້າປ່າແລ້ວເນາະ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ຄວາມຫຍຸ້ງຍາກສັບສົນ ອັນທີ່ເຮົາບໍ່ມີຫ້ອງນ້ຳ ແລ້ວກະນີ້ແຫຼະ ໃຊ້ນຳນ້າສາວກໍບໍ່ສະດວກສ່ຳຄືຂອງເຮົາເອງເນາະນ້ອງເນາະ. ກະຢ່າວ່າຊັ້ນວ່າຊີ້ດອກພີ່ນ້ອງເອີຍເນາະ. ບ່າວຕ້າກໍຖາມບ່າວໄລຊີ້ດອກວ່າ ພໍ່ເຈົ້ານີ້ເສຍປີກາຍນີ້ແມ່ນບໍ່? ໂອ້ ປະມານຈັກປີພໍ່ແມ່ເຈົ້າ? ຄືອ້າຍເຫັນຄືຍັງນ້ອຍເນາະ ນັ່ງນຳຕຽງ ກໍຊິບໍ່ຄິດວ່າແມ່ເຈົ້ານະ. ແມ່ອາຍຸ 31 ປີ. ເອີ 31 ປີ ລູກສາມຄົນສີ່ຄົນ ແລ້ວລາວກໍຍັງນ້ອຍເນາະ. ຄົນນ້ອຍ. ເອີ ເອີ ຄົນໂຕນ້ອຍ. ເອົ້າ ນີ້ມາຖາມນີ້ກໍໄດ້ ລາວນັ່ງຫວີຜົມໃຫ້ນັ້ນເນາະ ຮຽກວ່ານ້ອງເຈົ້າບໍ່ຈັກ? ຜູ້ຍິງ. ເອີ ເອີ ກໍເລີຍບໍ່ໄດ້ເຂົ້າມາພີ່ນ້ອງເອີຍ. ຈັ່ງໃດຊະ ເທິງເຮືອນເທິງຊານແບບ ມັນເປັນລັອກເປັນຫ້ອງເປັນຫຍັງຂອງໃຜຂອງມັນຢູ່ບໍ່? ບໍ່. ເອີ. ພາອ້າຍຂຶ້ນເບິ່ງໄດ້ບໍ່ນີ້? ໄດ້ບໍ່? ເອີ ໄປໆໆ ໃສ່ຂຶ້ນຊ່ອງເບິ່ງຢູ່ພີ່ນ້ອງເນາະ. ເຫັນແຕ່ນ້ອງລາວນັ່ງໜຶ້ງເຂົ້າງອມໆຢູ່ໃນຄລິບເບົາລີວານຢູ່ແຕ່ຂີ້ຕະໄພພຸ້ນ. ໂອ້ ຮະ ຂໍອະນຸຍາດເດີເນາະ ຂໍອະນຸຍາດຂຶ້ນກ່ອນ. ອໍ ໂຕ ສົ້ງກໍເປັນລອງແລ້ວ ບໍ່ເຄີຍນຸ່ງສົ້ງ ອັນນີ້ກໍໄດ້ນຸ່ງບາດນີ້ພີ່ນ້ອງ. ໂອ້ຍ ຄັກໆໆ. ໂອ້ ເຮືອນຊົງໃໝ່. ໂອ້ ນອນເຢັນຄັກແຫຼະພີ່ນ້ອງເອີຍ. ນີ້ ອັນນີ້ຫ້ອງເຈົ້າ. ໂດຍ. ນີ້ ອັນນີ້ທາງເຮືອນໃຜຕິນ້ອງ? ໂດຍ. ເອີ ມານັ່ງເທິງນີ້ພີ້ລະ ມັນຈັ່ງໂລ່ງຈັ່ງລົມແດ່ເນາະ. ໂອ້ ເຮັດຫົວບັນໄດລົງນີ້ກໍໄດ້ເດ້ເນາະ. ແຕ່ເກົ່າມີບໍ່ນ້ອງຫົວບັນໄດນີ້? ມີ ມີເນາະ. ໂດຍ. ເອີ ຫວາຍ ຍັງໆ ຢ່າຟ້າວກິນເບິດເດີ. ໂອ້ ບ່າວຈິດ ບ່າວຈິດ ບ່າວແສນ ບ່າວຈິດ ບ່າວແສນ. ໂອ້ ໂທ້ ອັນນີ້ນ້ຳກິນຫຼືນ້ຳໃຊ້ເນາະ? ນ້ຳໃຊ້ ນ້ຳໃຊ້. ໂດຍ. ໂອ້ ແຕ່ວ່າຊານນີ້ດອກໄດ້ບໍ່ນີ້ເນາະ? ມັນນ້ຳຖືກ ມັນໂລດ ມັນຈະເປື່ອຍແຫຼະ. ເອີ ອຸ້ຍ ເຮືອນຄົວ ເຮືອນຄົວເພິ່ນເນາະ. ນັ່ງນີ້ລະຈັກໜ່ອຍກ່ອນເນາະ ເພາະວ່າໃຫ້ບ່າວແກ້ວກັບບ່າວນິວເພິ່ນລົມກັນກ່ອນພີ່ນ້ອງເອີຍ. ຕະກີ້ວ່າ ໂອ້ຍ ນ້ອງເພິ່ນໄປພ້ອນ ວ່າມາແລງພຸ້ນແຫຼະຊິເຂົ້າມາວ່າ. ມື້ນີ້ມື້ສຸດທ້າຍບໍ່ບຸນນະເນາະ? ເອີ ອັນນີ້ມື້ສຸດທ້າຍ. ບັດພໍ່ເຈົ້າກໍຄົນບ້ານນີ້ບໍ່? ໂດຍ. ເອີ ແຕ່ວ່າພໍ່ນ້ອງເພິ່ນເສຍແລ້ວເດີພີ່ນ້ອງເດີເນາະ. ກຳພ້າພໍ່. ເປັນຈັ່ງໃດມື້ວານນີ້ ເຫັນອ້າຍລີຖາມ ເວົ້າເລື່ອງພໍ່ເລື່ອງຫຍັງ ຄືວ່ານີ້ຄ້ອຍຕາມໃຈເນາະນ້ອງເນາະ. ເພິ່ນໄດ້ບອກໄດ້ເວົ້າຫຍັງຢູ່ບໍ່? ເອີ ສູ້ໆນ້ອງເອີຍ. ຢ່າງໜ້ອຍມັນກະຜ່ານໄປເນາະ. ຊິພາອ້າຍໄຫ້ເດ້ບາດ ອ້າຍແຮ່ງຄົນຂີ້ມໍຊ່ຳອ້າຍກໍໄດ້. ອ້າຍເນາະ ຂໍໂທດ ຂໍໂທດຫຼາຍໆ ໄດ້ ນ້ອງລາວກໍຍັງຄິດເຫັນຢູ່ແຫຼະພີ່ນ້ອງເນາະ ພາບເຫດການ. ຈັ່ງໃດຊັ້ນເນາະ ຕັ້ງໃຈຫັ້ນແຫຼະນ້ອງເອີຍ ຕັ້ງໃຈເອົາ ໄປໂຮງຮ່ຳໂຮງຮຽນກະແມ່ແຫຼະເປັນຜູ້ສົ່ງຜູ້ດຽວບັດເນາະ. ຢູ່ຫ້ອງ ປໍໃດເກາະ? ມໍ 2 ປໍ 2 ມໍ 2 ອໍ ແຕ່ກ່ອນຍັງວ່າ ເອີ ເນາະ ມີພໍ່ຫາເງິນຫາຄຳແມ່ນບໍ່ນ້ອງ? ຄິດອຸກເລື່ອງໃດນ້ອງແຮງ? ເລື່ອງທີ່ເຮືອນ. ອັນນີ້ມັນເປັນເຮືອນມູນແຫຼະ ເຮົາກໍບັດຍາມພີ່ຍາມນ້ອງມາຢູ່ຈຸ້ມເຈ້ຍກັນ ແລ້ວກໍມັນກໍບໍ່ສະດວກເນາະນ້ອງເນາະ. ເອີ ແມ່ນນັ້ນແຫຼະພີ່ນ້ອງເອີຍ ເພາະວ່າຖ້າວ່າເຮືອນມູນກະ ຖ້າວ່າຄືເຮືອນຫຼັງນີ້ເປັນເຮືອນແມ່ເພິ່ນໄດ້ນັ້ນແມ່ນ ອັນນີ້ແຫຼະຍັງບໍ່ໄດ້ແມ່ນເຮືອນປັນກັນເດ້ເນາະ. ເອີ ທີ່ນ້ອງເພິ່ນຄິດມາໄດ້ແຄ້ນພີ່ນ້ອງເນາະ ແບບວ່າ ໂອ້ ເນາະ ໃຫ້ຄວາມຝັນນ້ອງເພິ່ນເປັນຈິງໄວໆ. ນີ້ແຫຼະຈັ່ງວ່າມີຫຼາຍຄົນເຂົ້າມາ ບໍ່ທາງໜຶ່ງກໍທາງໜຶ່ງ ພີ່ນ້ອງເອີຍ ຊ່ອຍໆກັນ ຊ່ອຍໆກັນ. ແຕ່ວ່າດິນດອນຕອນຫຍ້ານີ້ເປັນຂອງຊຸມນ້ອງເພິ່ນໄດ້ຢູ່ພີ່ນ້ອງເອີຍ ແຕ່ວ່າຖ້າວ່າມີເງິນມີຄຳມີນີ້ກໍຕັ້ງປຸກອີ່ຫຼີກໍບໍ່ໄດ້ຊື້ບໍ່ໄດ້ແລກຕິນ້ອງເນາະ. ເອີ ຂໍພຽງແຕ່ມີເງິນປຸກໃສ່. ສູ້ໆ ອົດເອົາ ພາອ້າຍໄຫ້ໄດ໋ ອ້າຍໄຫ້ນຳໄດ໋. ຄົນຂີ້ມໍຊ່ຳເນາະ. ບັດນ້ອງເຈົ້າຈັກປີນ້ອງເຈົ້າ? ນ້ອງຜູ້ໜຶ່ງ 2 ປີ. ເອີ ຜູ້ຍິງເບິດບໍ່? ຍິງສອງ ຊາຍສອງ. ຍິງສອງຊາຍສອງ ພີ່ນ້ອງ ສີ່ທັງເຈົ້າ. ໂດຍ. ຫ້າເດ້ເນາະ. ສີ່. ສີ່. ໂອ້ ຍິງສອງ ຊາຍສອງ ມີຜູ້ຊາຍສອງ ແລ້ວກໍຜູ້ຍິງສອງ ລວມເຈົ້ານີ້ລະວະ. ໂອ້ ຢ້ານວ່ານ້ອງຜູ້ຍິງສອງຄົນ ນ້ອງຜູ້ຊາຍສອງຄົນນະ. ແຕ່ວ່າແມ່ເພິ່ນ ບໍ່ຕ້າແນມເຂົ້າມານີ້ປະ ຫຼືວ່າບໍ່ໄດ້ເບິ່ງຄັກບໍ່ ພີ່ນ້ອງເນາະ. ຄືຍັງນ້ອຍຢູ່ວ່າ. ບັດແມ່ເຈົ້າເຮັດວຽກຫຍັງຊັ້ນນະ? ບາງທີກໍໄປຫາໜໍ່ໄມ້ຂາຍ. ຖືວ່າລາຍໄດ້ຫຼັກໆໃນຄອບຄົວນີ້ກໍຫາໜໍ່ໄມ້ໜໍ່ມັນນີ້. ເຈົ້າເດ້ຊັ້ນ ວັນເສົາວັນທິດເຮັດຫຍັງຊ່ອຍແມ່? ບາງທີກໍເອົານ້ອງ ບາງທີກໍອອກນາ. ອັນນີ້ແຫຼະເນາະ ຫາໄປເພື່ອຊິ ນີ້ພີ່ນ້ອງເອີຍ ເພື່ອຄວາມຢູ່ລອດ. ບັດນ້ຳໃນກໍໃຊ້ນຳພີ່ນ້ອງໄປກ່ອນ. ນ້ຳຢູ່ນ້ຳກິນກໍບໍ່ແມ່ນຕຸກ 10 ຕຸກ 8 ແລ້ວບໍ່ຈັກດຽວນີ້. ຫາເງິນຊື້ນ້ຳກິນນີ້ກໍພໍພູດເນາະນ້ອງເນາະ. ໄປໂຮງຮຽນເດ້ ຊັ້ນໄດ້ແມ່ເອົາເງິນໃຫ້ມື້ເທົ່າໃດ? ບາງທີກໍ 15,000. ບັດເຂົ້າປຽກບໍ່ແມ່ນຖ້ວຍ 10 ຖ້ວຍ 20 ບໍ່ດຽວນີ້? ຫຼື ແຕ່ວ່າເພິ່ນຂາຍນຳໂຮງຮຽນແລ້ວມັນຍັງບໍ່ແພງປານໃດເນາະ. ແຕ່ວ່າຮ້ານນອກທົ່ວໄປບໍ່ໄດ້ເດ້ພີ່ນ້ອງເອີຍ ຖ້ວຍ 10 ນີ້ບໍ່ໄດ້ເດ້. ຮ້ານທົ່ວໄປຍັງໄດ້ຢູ່. ບັດຍາມມາເພິ່ນເກັບຫັ້ນເກັບນີ້ກໍນີ້ແຫຼະພີ່ນ້ອງເນາະ ອຸກໂຕນີ້ແຫຼະ. ຊາແຕ່ຄາວເຄີຍເປັນນັກຮຽນນະ ພໍ່ແມ່ເພິ່ນກໍບໍ່ໄດ້ຫາຊີ້ນະ. ເພິ່ນກໍບໍ່ມີທາງຫາ ເຮົາກໍມາໄປໂຮງຮຽນຊີ້ນະ. ສິ່ງທີ່ເຮັດໄດ້ກໍຄືຕັ້ງໃຈຮຽນນັ້ນແຫຼະນ້ອງເອີຍ ຕັ້ງໃຈຮຽນເກັ່ງໆ ເປັນຄົນດີເນາະຂອງແມ່. ເຖິງແມ່ນວ່າເຮົາຫາເງິນບໍ່ເກັ່ງບໍ່ໄດ້ ກໍເຮົາກໍນີ້ແຫຼະ ເອົາການຮຽນນີ້ແຫຼະເນາະ ຕອບແທນເພິ່ນ. ເຮັດຈັ່ງໃດຊັ້ນ? ຄິດວ່າຢາກຮຽນໃຫ້ຈົບຢູ່ບໍ່? ຢາກຮຽນຈົບຢູ່ ເພາະວ່ານ້ອງເພິ່ນກໍ ມ.2 ແລ້ວເດ້ເນາະ. ມ.2 ບໍ່ເຈົ້າ? ມ.2 ມ.3 ມ.4 ມ.5 ມ.6 ມ.7. ໂອ້ ຖ້າວ່າຮຽນຈົບ ມ.7 ກໍຍັງອີກ 5 ປີ ພີ່ນ້ອງເອີຍ. ມີຄວາມຝັນຢູ່ບໍ່? ຮຽນຈົບມາກໍຄິດຢາກເປັນຫຍັງ? ຍັງຄິດບໍ່ອອກເລີຍ. ຕອນນີ້ເອົາໃຫ້ມັນຈົບຊະກ່ອນຕອນນີ້. ຄືກັນແຫຼະພີ່ນ້ອງ ພໍຈົບມາແລ້ວກໍ ຄືບ່າວຕ້າກໍແຕ່ຮຽນນັ້ນຈົບກໍຄິດແລ້ວ ຢາກເປັນທະຫານບໍ່ ໂນ່ນນີ້ນັ້ນບໍ່ ບັດຈົບມາແລ້ວກໍ ມັນບໍ່ມີເງິນພີ່ນ້ອງ ກໍເລີຍໄດ້ຢຸດສະງັກ ຢ່າ ບໍ່ໄດ້ເປັນຫຍັງ ສຸດທ້າຍກໍນີ້ແຫຼະ ເລ່ລ່ອນໄປມື້ໆແຫຼະເນາະ ເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຮັດຢູທູບເບີໄປນີ້ແຫຼະພີ່ນ້ອງເອີຍ. ໄປເມື່ອຍມາແຕ່ໄທແລ້ວກໍ ແຕ່ວ່າຢູ່ປັດຈຸບັນນີ້ຫຼັກໆກໍເຫັນນຳເຮືອນນີ້ ມີເທົ່າເຈົ້າກັບແມ່ເຈົ້ານີ້ບໍ່? ແລ້ວກໍນ້າບ່າວ. ໂອ້ ນ້າບ່າວກໍຢູ່ນຳ. ໂອ້ ແຕ່ແບບຄືຊ່ວງແບບວ່າມາຢູ່ຮ່ວມກັນຫຼາຍໆນີ້ ຈັກຄອບຄົວຢູ່ເຮືອນຫຼັງດຽວນີ້? ສອງ. ສອງ. ໂອ້ ສອງຄອບຄົວ. ເພາະວ່າເຮືອນຫຼັງນີ້ມັນຍັງບໍ່ແມ່ນມູນຂອງແມ່ເຈົ້າເນາະ ເພາະວ່າເປັນເຮືອນ ຍັງເປັນເຮືອນລວມຢູ່ພີ່ນ້ອງເອີຍ. ນ້ອງເພິ່ນເລີຍວ່າ ໂອ້ ເນາະ ຖ້າວ່າມີເຮືອນມີຊານເປັນຂອງເຈົ້າຂອງເນາະ ມັນກໍຄືຊິດີພີ່ນ້ອງເນາະ. ແຕ່ລະຄົນກໍມີຄວາມໃຝ່ຝັນຈັ່ງຊັ້ນແຫຼະພີ່ນ້ອງເນາະ ມີເຮືອນມີຊານ ມີລົດມີລາງໃຊ້ ແລ້ວມັນກໍສະດວກສະບາຍຂຶ້ນຊີ້ນະ. ເອົາ ອ້າຍເຂົ້າໃຈຢູ່ນ້ອງເອີຍ. ນີ້ອ້າຍກໍບໍ່ມີຫຍັງມາຝາກມາຕ້ອນດອກ ເຫັນແຕ່ທາງບ່າວແກ້ວ ທາງເອລີລາວເຂົ້າມາຖ່າຍ ແລ້ວກໍເອລີລາວລອງເຂົ້າໄປເບິ່ງ ນ້ອງເອີຍ ນ້ອງເພິ່ນຊິຢູ່ຢູ່ຊັ້ນເນາະ. ພຸ້ນແຫຼະພີ່ນ້ອງ ຫາກວ່າເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ອີ່ຕົນສົງສານ ຢາກຊົດຢາກຊ່ອຍ ກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ບ່າວຕ້າກໍຊ່ອຍໄດ້ສ່ຳທີ່ບ່າວຕ້າຊ່ອຍໄດ້ແຫຼະພີ່ນ້ອງເນາະ ຂະໜົມຂະໜົມ ນ້ຳຈິດນ້ຳໃຈເລັກໆນ້ອຍໆ ແຕ່ວ່າເປັນເຂົ້າຂອງ ເປັນເງິນເປັນທອງໃນຈຳນວນຫຼາຍກໍເພິ່ນບໍ່ໄດ້ຄືກັນ ພີ່ນ້ອງເອີຍ. ກໍຊົດຊ່ອຍນ້ອງເພິ່ນກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ນ້ອງເພິ່ນກໍຖາມວ່າຂັດສົນແຮງບໍ່ຕອນນີ້ພີ່ນ້ອງເອີຍ ກໍຖືວ່າເຕີບໜຶ່ງຫັ້ນແຫຼະເນາະນ້ອງເນາະ ເຕີບໜຶ່ງຢູ່ ແຕ່ວ່າເລື່ອງເຮືອນຊານກໍພໍໄດ້ຊົນໄດ້ເຊົາແລ້ວວ່າ ແຕ່ມັນບໍ່ແມ່ນເຮືອນລາວພີ່ນ້ອງເນາະ ແຕ່ວ່າບໍ່ແມ່ນເຮືອນລາວ ແຕ່ເຂົ້ານ້ຳຈ້ຳປາຍັງພໍໄດ້ກິນຢູ່ເນາະນ້ອງເນາະ. ອໍ ສັດສາວາສິ່ງເຈົ້າເດ້ ຊັ້ນມີງົວມີຄວາຍ ມີສັງລ້ຽງຫຼາຍຢູ່ບໍ່? ກະຄວາຍພໍ່ເຖົ້າ ງົວສູ່ຂ້ອຍເອງໂຕໜຶ່ງ. ໄຮ່ນາຕາຕົມນີ້ມີຢູ່ຂອງຜູ້ເຈົ້າກະເນາະ. ແຕ່ວ່າເພິ່ນຍັງບໍ່ໄດ້ແຍກ. ໂອ້ ຍັງເຮັດນຳກັນ. ເຮັດນຳກັນຢູ່. ມາຊະພີ່ນ້ອງເອີຍ ຫຼາຍຄົນມາແລ້ວກະພໍດີແຫຼະ ແບ່ງເວລາ ແບ່ງອັນນີ້ກັນ. ໄປ ອ້າຍກະຊິໄດ້ກັບກ່ອນ. ພໍໄດ້ໄປໂຮງຮຽນນ້ອງລະ. ໂດຍເນາະ ເນາະ ພໍໄດ້ໄປໂຮງຮ່ຳໂຮງຮຽນ ສູ້ໆເດີ. ບ່າວຕ້າກະຢາກໃຫ້ຫຼາຍກວ່ານີ້ຢູ່ພີ່ນ້ອງເນາະ ແຕ່ວ່າຍັງມີບໍ່ຫຼາຍພີ່ນ້ອງເອີຍ. ພໍໄດ້ໃຫ້ນ້ອງເພິ່ນໄປໂຮງຮ່ຳໂຮງຮຽນຈັກແສນໜຶ່ງພີ່ນ້ອງເນາະ ພໍໄດ້ລົດຄ່າໃຊ້ຈ່າຍພໍ່ແມ່ໄປອີກກັນ. ເອົາ ມີແຕ່ນັ້ນແຫຼະ ອ້າຍຊິໄດ້ກັບກ່ອນບັດນີ້ເນາະ. ໂດຍ ເອົາ ສະບາຍດີນ້ອງລະ. ໂດຍ ຫຼືວ່າມີຫຍັງຢາກເວົ້າບໍ່? ຂໍບຸນຂອບຄຸນເດີ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ໃຫ້ລ່ຳໃຫ້ລວຍເດີ ເດີນທາງໄປໃສກໍໃຫ້ປອດໄພເດີ. ໂດຍເນາະ ສາທຸ. ຮູ້ຊື່ອ້າຍຢູ່ບໍ່? ຮູ້ຊ້ຳ. ອ້າຍຊື່ຕ້າ ຈຳງ່າຍໆ ກີຕາຕ່ອຍນີ້ແຫຼະເນາະ. ໂດຍ ໂດຍ ເນາະ ມາ ຂໍແຕ່ໄມ້ລະນ້ອງລະ. ນ້ອງເພິ່ນກະນີ້ແຫຼະພີ່ນ້ອງເອີຍເນາະ ຍັງຢູ່ໃນໄວຮຽນຢູ່. ນອນກາງຄືນນີ້ເຢັນຢູ່ພີ່ນ້ອງເນາະ ເຮືອນໄມ້ ບໍ່ໂທ້ ຄັກບໍ່? ບໍ່ຍອມເລີຍວ່າແກ້ວໄດ້ໂຊກໃໝ່ແລ້ວ. ໂຫ ໄວລຸ້ນຕົວຕຶງເຂົາມັກນຸ່ງເນາະ. ນຸ່ງແລ້ວກໍດຶງພ້ອມນະ ກັບຫຼວງແອວນະ. ພໍດີວ່າອ້າຍເພິ່ນຊື້ມາຕ້ອນເນາະ ອ້າຍເພິ່ນຊື້ມາຕ້ອນ ແລ້ວກໍແບບຢາກນຸ່ງໂລດນະ ບໍ່ແກ້ວ ແບບເອົ້າ ມັນມາແບບຊີ້ກໍແບບຢາກນຸ່ງແບບຊີ້ໂລດເທ່ນະ. ເຮັດເປັນຂາເຄິ່ງບໍ່ນີ້? ຂາເຄິ່ງນີ້ກໍຄັກເດ້ເນາະ. ແມ່ນ ຂ້ອຍຄິດຢູ່ເດ້ ບໍ່ແກ້ວ ແບບຕັດນີ້ແລ້ວກໍພັບຫຍິບມາຊີ້ນະ. ເອົາຕັດແລ້ວກໍອັນ ແລ້ວກໍຫຍິບເປັນອັນຂອບມາຫັ້ນແຫຼະ. ໂອ້ ຄັກເດ້ເນາະ ຄັກໄດ໋ນີ້. ມາບັດນີ້ ອັນປ່ຽນອັນໃຫ້ບ່າວແກ້ວລາວກ່ອນ. ເອົາ ຂອບໃຈຫຼາຍໆເດີບ່າວແກ້ວເດີ. ແດດແທ້ແດດວ່າ ກົກຕານແມ່ມານເນາະ. ໃສ ຍັງມີຫຍັງຢູ່ບໍ່? ຄືເຫັນກິນແງມໆຢູ່ເມື່ອກີ້ນີ້. ເອົາ ສະບາຍດີ ສະບາຍດີ. ເຫັນແລ້ວແມ່ກັນຊາດນະ? ເຫັນແລ້ວ ເຫັນແລ້ວ. ຈັບໂຕໄດ້ແລ້ວບໍ່ ຄົນຂີ້ລັກນະ? ນີ້ລະ ວ່າແລ້ວ. ໂອ້ ຄິດວ່າເປັນຂອງຂ້ອຍ. ບໍ່ແມ່ນ ເຈົ້າຢາກໄດ້. ແມ່ນບໍ່? ໂອ້ ຮຽນເອົາເດີ. ມັນຕົກນ້ຳກໍເລີຍ ເວົ້າຄວາມຈິງເບິດ. ຕົກນ້ຳເລີຍເອົາ. ບໍ່ໄດ້ຕົກນ້ຳໃຊ້ໄດ້ບໍ່? ບໍ່ກ້າເປີດ ບໍ່ກ້າສາກເລີຍ ຢ້ານນ້ຳຄ້າງຢູ່ໃນ. ສາ ຕ້ອງແກະ. ແກະເບິ່ງກ່ອນ. ແກະມາ ມັນແກະບໍ່? ມັນແກະໄດ້ຢູ່. ເອົ້າ ລະຫວ່າງສ່ຽງແກະກັບປະໄວ້ຊື່ ມັນກໍບໍ່ໄດ້ຕ່າງກັນຫຍັງກັນ. ມີຄ່າເທົ່າກັນ. ທີ່ໃດເຈົ້າກໍບໍ່ກ້າເຮັດຢູ່ແລ້ວ. ສ່ຽງເບິ່ງເນາະ. ລອງສ່ຽງເບິ່ງ. ມັນໄດ ຂ້ອຍຮູ້ຮອດເຈົ້າວ່າຊື້ຢູ່ນຳໃສນີ້ນະ. ກອງນັ້ນນຳເພື່ອນ ກອງອາຍະຢູ່ອັນມື້ລົງຕະຫຼາດ ນັ້ນ ເອົາມາໃຫ້. ເພາະວ່ານີ້ຊື້ຢູ່ບ້ານນີ້ນີ້. ນຳແມ່. ຂໍໃຫ້ມີລ່ຳລວຍເດີລູກເດີ. ບໍ່ລະເວົ້າຄັກໃດ. ຂ້ອຍກໍໄດ້ດອກກະຈຽວ ຂ້ອຍກະ ມື້ໜຶ່ງພຸ້ນເດ້ນີ້. ມື້ໜຶ່ງບໍ່? ມັນມ່ວງ. ໄປຊະພີ່ນ້ອງເນາະ ພຸ້ນແຫຼະ ບັດນີ້ເຊີນໄປທາງເຮືອນນ້ອງນ້ອຍນ້ອງແນວພຸ້ນແຫຼະເຮົາ. ພຸ້ນແຫຼະ ສັບສະໜູນໝູນວຽນຢູ່ພຸ້ນແຫຼະ. ຊ່ວງແລງ ຊ່ວງແລງພໍດີແຫຼະ ຖ່າຍນຳນີ້ແຫຼະ ກໍຊ່ວງແລງພີ່ນ້ອງເອີຍ ຊ່ວງທີ່ມັນເຮັດຫຍັງບໍ່ໄດ້ ເຈັບຫົວ. ໄປຊະພີ່ນ້ອງເນາະ ໂອເຄເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີ ບາຍບາຍ ບາຍບາຍ.